ກີ້ເກືອບລົດຂ້າມ ມັນບໍ່ຂຶ້ນເລີຍ. ພຸ້ນນະ ຄຸ່ງເລີຍນະເມື່ອກີ້ນີ້ນະ. ສັງເກດເບິ່ງພີ່ນ້ອງ ໂອ້ ເຂົ້າມາ ບັດນີ້ຊິເຂົ້າທາງໃດບັດນີ້? ເຮົາບືນ ເມື່ອກີ້ນີ້ບືນເລັງຈົນຈ້ຳນີ້ ເບິ່ງນະ ສັງເກດເບິ່ງ ຂີ້ອັນນີ້ຈົນເຕັມເບິດເລີຍພີ່ນ້ອງ. ເບິ່ງນຳກັນນີ້ນະ ຂີ້ຂະເໝົາຄວັນນີ້ນະ ມັນຄຸ່ງເລີຍ ຄຸ່ງລົດມັບເລີຍ. ຄັນຖອຍຫຼັງເມື່ອກີ້ນີ້ກໍຄາ ຈັ່ງໃດກະ. ແມ່ພີ່ນ້ອງເອີຍ ມາຮອດອັນນີ້ລະ ໂອ້ຍ ເຊັດ ທັບໃສ່ຫົວເຮົາ ບໍ່ໄດ້ເຫັນເລີຍໃດກໍເວີຍ. ເອົາເລີຍພີ່ນ້ອງ ດຽວຊິພາໃຫ້ເບິ່ງ ດຽວຊິພາເບິ່ງ. ເມື່ອກີ້ນີ້ເກືອບຊິແມ່ນມັນຕົກໃສ່ຫົວນະ ເຮົາເຂົ້າມາເຮົາບໍ່ໄດ້ເບິ່ງ ເຮົາບໍ່ໄດ້ເຫັນເລີຍ. ຫຼັງຄາມັນປືດນີ້ນະ ເອີຍ ສຽວເດ້ເນາະ ຕົກໃສ່ລົດຊະພໍແຮງ. ປ້າດ ຕົມເລີຍ ລົດຍັງບໍ່ໄດ້ເຂົ້ານີ້ນະ ຄັນລົດເຂົ້ານີ້ໝຸ່ນໄປເບິດເລນເລີຍ ເລະເທະເບິດເລີຍ. ໂອ້ຍ ເກືອບໄມ້ຕົກໃສ່ຫົວ ສຽວເຈົ້າ ສຽວສັນຫຼັງວາບໆ ເລະເທະໝົດລະ. ຄັນລົດ ຄັນ ໂອ້ຍ ລົດເກືອບຄາ ເລັງແທ້ເລັງວ່າ. ລົງໄປກ່ອນ ເມື່ອກີ້ເກືອບລົດຂ້າມ ມັນບໍ່ຂຶ້ນເລີຍ ພຸ້ນນະ ຄຸ່ງເລີຍນະເມື່ອກີ້ນີ້ນະ. ສັງເກດເບິ່ງພີ່ນ້ອງ ໂອ້ ເຂົ້າມາ ບັດນີ້ຊິເຂົ້າທາງໃດບັດນີ້? ເຮົາບືນ ເມື່ອກີ້ນີ້ບືນເລັງຈົນຈ້ຳນີ້ ເບິ່ງນະ ສັງເກດເບິ່ງ ຂີ້ອັນນີ້ຈົນເຕັມເບິດເລີຍພີ່ນ້ອງ. ເບິ່ງນຳກັນນີ້ນະ ຂີ້ຂະເໝົາຄວັນນີ້ນະ ມັນຄຸ່ງເລີຍ ຄຸ່ງລົດມັບເລີຍ. ຄັນຖອຍຫຼັງເມື່ອກີ້ນີ້ກໍຄາ ຈັ່ງໃດກະ ໂອ້ເນາະ ເມື່ອກີ້ເຂົາເມົາລົດນະ. ເມື່ອກີ້ນີ້ຮູ້ສຶກວ່າມັນຄຸ່ງ ມັນຄຸ່ງໄຄ ແຕ່ວ່າຕີນໜ້ານະມັນວິດແລ້ວ ມັນກໍເລີຍບືນລໍ້ໜ້າ ຄຸ່ງເລີຍນະ ຈົນຄຸ່ງເຜົາ. ອໍ ຖູໄປເລີຍແມ່ນບໍ່? ທາງພື້ນລົດນະ ຖູໄປເລີຍ ເມື່ອກີ້ນີ້ນະ. ມັນຊິຂຶ້ນໄດ້ບໍ່ລະພີ່ນ້ອງເອີຍ ບາດນີ້. ໂອ້ ຂີ້ຂະເໝົາຈົນຈ້ຳເລັງ ຄັນບໍ່ຈ້ຳກໍບໍ່ໄດ້ ຄາອີ່ຫຼີ. ອັນນີ້ນະ ມື່ນແຮງເດ້ນີ້ ດິນດາບໄປນີ້ນະ. ຊິເຮັດແນວໃດລະ ມັນເປັນຂຸມນີ້ກໍວ່າ ມັນຊິໄປໄດ້ຢູ່ບໍ່ລະ? ຈັ່ງໃດລະບາດນີ້ ມັນບໍ່ໄດ້ດອກເນາະ. ໂອ້ ບໍ່ຢາກຂຶ້ນເລີຍນະ. ທາງພີ້ຢ້ານມັນປຶດ ມັນບໍ່ເປັນຂຸມ ເຮົາໄປໄດ້ ເລິກແຮງເດ້ເນາະ. ຄຸ່ງເລີຍລົດ ໜ້າຈະບໍ່ໄດ້ດອກ. ບໍ່ໄດ້ ຢູ່ເຄິ່ງກາງ ຖອຍກໍຖອຍຍາກ ໄປກໍໄປຍາກ. ຄັນເຂົ້ານີ້ໄດ້ ເຂົ້ານີ້ໄດ້ ເອົາ ເຂົ້າຕັນບໍ່? ໄດ້ຢູ່ ຂຶ້ນທາງນີ້ບໍ່ໄດ້ນະ. ເອົາແລ້ວ. ນີ້ປານຫຼິ້ນເກມນີ້ນະ. ມັນດີບແລ້ວນີ້ນະ. ມັນໄຫຼ ໄຫຼ ໄຫຼທົ່ວທີບທົ່ວແດນເລີຍ. ນີ້ນະ ຍັງ ເສຍ. ປ່ຽນເສັ້ນທາງເຮົາກໍເນາະ ປ່ຽນເສັ້ນທາງບໍ່ໄດ້ແທ້ໆເນາະ. ເບິ່ງສະພາບ ມັນອອກມາຈັ່ງໃດກັນ ນີ້ນະພີ່ນ້ອງ ມັນມາບໍ່ໄດ້ທາງນີ້ແລ້ວນີ້ ມັນຊິໂຕນລົງຂຸມນີ້ ລົດມັນຊິຕົກນີ້ ມັນຊິຂຶ້ນບໍ່ໄດ້. ຄັນເຮົາອອກມາຈັກໜ້ອຍນີ້ ທາງນັ້ນນະ ເຂົາຕັນໂລດ 100%. ຄັນເຮົາອອກໄປຈັກໜ້ອຍນີ້ ເຂົາເອົາໄມ້ມາຕັນໂລດ. ໄທບ້ານນອກເປັນແນວນັ້ນໃດ ມັກເປັນ. ຄິດວ່າໄທບ້ານນອກຈິດໃຈເອື້ອເຟື້ອເຜື່ອແຜ່ ຢ່າໄປຄິດຜິດ. ຕັນ ຕັນແບບທັນທີເລີຍລະ. ນີ້ ເອົາມານີ້. ເບິ່ງມາຫຼິ້ນຂີ້ຕົມນີ້ກ່ອນ. ຕ້ອງໄດ້ຫຼິ້ນຂີ້ຕົມນີ້ກ່ອນນະ. ທໍລະຫົດຂະໜາດນັ້ນ. ມັນເປັນທາງດິນດາກໃນທາງຂີ້ຕົມ ກໍຊິສາຫັດພໍສົມຄວນຢູ່ດອກ. ໂອ້ ລູກເປັດ. ຂຶ້ນມາໄດ້ກໍສຸດຍອດແລ້ວນະ. ມື່ນໆໆ ອັນນີ້. ຮູ້ວ່າບໍ່ເຮືອນນ້ອງອິດນີ້ຢູ່ເຮືອນຢູ່ບໍ່ລະ? ເອົາແລ້ວພີ່ນ້ອງ ບໍ່ຢູ່ຊ້ຳບາດນີ້. ເອົາແລ້ວພີ່ນ້ອງເອີຍ ບໍ່ໃຈມາຫານ້ອງອິດເນາະ ບໍ່ພໍ້ຊ້ຳແລ້ວບາດນີ້. ລາວໄປໃສລະ? ຄອບຄົວເຂົາເຈົ້ານີ້ ບໍ່ໃຈມານີ້ແມ່ນຫຍັງດອກພີ່ນ້ອງ ຢາກອັນນັ້ນ ຢາກຈະເອົາພວກແຜ່ຜ້າບັດອີ່ຫຍັງມາໃຫ້ ຂໍໃຫ້ເຂົາເຈົ້າໄດ້ມຸງໄດ້ຫຍັງກ່ອນນະ ເພາະວ່າຝົນມັນຕົກ ວ້າຍ ລົ້ມ ອໍ ມັນແບບ ຄັນບໍ່ນັ້ນມັນກໍຈຳເປັນຕ້ອງໄດ້ມຸງຫຼັງຄາອັນນີ້ກ່ອນ ເພາະໄດ້ຊື້ສັງກະສີມາໃຫ້ແລ້ວໃດ໋ພີ່ນ້ອງ. ທາງທີມງານແມ່ເມກ ທາງທີມງານເອື້ອຍຕຸນ ໄດ້ໃຫ້ເຮົາເອົາສັງກະສີມາມອບໃຫ້ເພິ່ນ. ອັນນີ້ນະ ເພິ່ນວ່າຊິເຮັດເຮືອນ ຊິເຮັດເຮືອນໃໝ່ ແຕ່ບໍ່ຮູ້ວ່າໄດ້ໄມ້ໄດ້ຕອກແລ້ວຫຼືບໍ່ນະພີ່ນ້ອງ. ໂອ້ ປຽກ. ອັນນີ້ເປັນຫ້ອງນ້ຳຂອງເຂົາເຈົ້າ. ບໍ່ຮູ້ວ່າເຂົາເຈົ້ານຳໃຊ້ແລ້ວຫຼືບໍ່. ເປັນຫ້ອງນ້ຳທີ່ເພິ່ນຊ່ວຍເຫຼືອ. ເພິ່ນກໍບໍ່ໄດ້ມຸງເດ້. ດຽວຊິມາຖາມອາຍະເຖົ້າອັນ ແມ່ເຖົ້າເຂົາໄປໃສລະ? ໄປສັກໄຮ່ຢູ່ພູ. ເອີ ຜົວຂ້ອຍ ລູກໃພ້ຂ້ອຍໄປໝົດ ດຽວຂ້ອຍຢູ່ເຮືອນລູກເອີຍ ນ້ຳຖ້ວມ. ເອົາ ຜູ້ໃດຢູ່ຕາລາງເຮືອນຊະ? ຮະ? ຜູ້ໃດຢູ່ຕາລາງເຮືອນ ໄດ້ວ່າຢູ່ຜູ້ດຽວ? ຂ້ອຍຢູ່ເຮືອນນີ້ ຢູ່ເຮືອນນີ້ ລູກຂ້ອຍໄປສັ່ງໃຫ້ຢູ່ຜູ້ໄປນອນນັ້ນເດ້. ເອີ ຢູ່ເຮືອນນີ້ ໃຜຢູ່ ຢູ່ເຮືອນນີ້? ຍ່າງໄປ ໝົດແລ້ວໄປແລ້ວ ຜົວກັບໃຜ. ປານ ເຈົ້າຢູ່ເຮືອນກັບໃຜແມ່ເຖົ້າ? ຢູ່ຜູ້ດຽວນີ້. ເອີ ຜູ້ດຽວເຈົ້າ. ເອີ ເອີ ກະລູກຂ້ອຍນີ້. ອ້າວ ບໍ່ແມ່ນຢູ່ຜູ້ດຽວ ຄັນລູກເຈົ້າຢູ່. ເອີ ຊ່ອງກະລູກຂ້ອຍນີ້ ນີ້ລູກຂ້ອຍນີ້. ເອີ ມັນບໍ່ແມ່ນຢູ່ຜູ້ດຽວ. ອັນນີ້ກະໄປຊ່ອງຂ້ອຍເຂົ້າມາຂ້າງເດາະນ້ຳຖ້ວມນີ້ ບໍ່ໄດ້ຫຶ້ນໄອ້ມືເບິ່ງນ້ຳກີ້. ນ້ຳຖ້ວມບໍ່? ເອີ ມັນໂດນຫຶ້ນແນ່. ເອີ ຮອດເຮືອນແລ້ວໄດ໋ລູກເອີຍ ນ້ຳຖ້ວມ. ບໍ່ຖ້ວມດອກ ເຮືອນເຈົ້າບໍ່ຖ້ວມ. ບໍ່ຖ້ວມບໍ່? ມັນຈະໄປຖ້ວມແນວໃດແມ່ເຖົ້າ ມັນຢູ່ແຕ່ພູເວີຍ. ເອີ ທີ່ຂ້ອຍຢ້ານແຫຼະມື້ນີ້ເບິ່ງ. ບໍ່ຖ້ວມ ມັນຈະໄປຖ້ວມເຮືອນເຈົ້າ ມັນມີບ່ອນຢູ່ແລ້ວກໍໄປຖ້ວມບ້ານເຈົ້າ. ບ້ານ ມັນເຄີຍຖ້ວມບໍ່ບ້ານເຈົ້າ? ບໍ່ ແຕ່ເກົ່າກີ້ບໍ່ເຄີຍ ບໍ່ເຄີຍນີ້ກີ້. ມັນບໍ່ຖ້ວມ ມັນ ເຮືອນເຈົ້ານີ້ສູງກວ່າໝູ່ບ່ອນນີ້ນະ ຢູ່ພຸ້ນກະຕ່ຳ. ເອີ ມັນຖ້ວມ ເດືອນໜຶ່ງແລ້ວໄດ້ໄປນະ. ເດືອນໜຶ່ງແລ້ວ. ເອີ ຊ່າງບໍ່ໄດ້ແລ້ວ ຝົນຕົກນີ້. ເອີ ເຮືອນເຂົາ ກະເມຍ ກະຜົວໄປໝົດ ລູກຂ້ອຍ. ເອີ ຜົວຂ້ອຍກະໄປໝົດ. ບໍ່ແມ່ນ ຂ້ອຍກະ ໄປ ຂ້ອຍກະໄປລະມາ ມານີ້ນ້ຳຖ້ວມກັບຝົນຕົກ ກະຢູ່ເຮືອນ ແຕ່ຂ້ອຍໄປລະມາແດ່ໄດ໋ລູກເອີຍ ຂ້ອຍບໍ່ໄດ້ຢູ່ເຮືອນນີ້ ໄປລະມາ. ໄປລະມາ. ເອີ ຂ້ອຍໄປເຮັດໄດ້ ບໍ່ໄດ້ຢູ່ເຮືອນໄດ້ຂ້ອຍນີ້ໄດ໋. ເອີ ມານີ້ຝົນຕົກກະຢູ່ເຮືອນ ນ້ຳຖ້ວມໄປບໍ່ໄດ້ເຫັນ. ບໍ່ແມ່ນ ເຮືອນເຂົານະຮົ່ວບໍ່? ປຽກເລີຍເນາະ. ປຽກໝົດເອີຍລູກເອີຍ ເຈົ້າເບິ່ງເນາະ ເຈົ້າແກະເລີຍກະໂຕແມ່ນປຽກໝົດ. ປຽກເບິດລະ ບໍ່ມີບ່ອນຢູ່ເນາະ. ເອີ ບໍ່ມີບ່ອນຢູ່ເລີຍ. ເອີ ເຂົາບໍ່ໄດ້ມຸງສັງກະສີບໍ່? ສັງກະສີໂຕອັນຂ້ອຍເອົາມາໃຫ້ຕອນນະ. ເອີ ຢູ່ເຮືອນຂ້ອຍ ອັນຢູ່ ເອົາມາໄວ້ເຮືອນເຈົ້າ. ເອີ ໄວ້ຢູ່ເຮືອນຂ້ອຍນີ້ ບໍ່ໄດ້ເຮັດເບິ່ງ ເຈົ້າເບິ່ງ ອັນບໍ່ໄດ້ເຮັດ ເອີ ອຶດໄມ້ນັ້ນແຫຼະ. ເອີ ເອີ ຕະໂນລກະໝົດນ້ຳຖ້ວມນີ້. ເອີ ສັງກະສີນີ້ເຂົາເອົາໄວ້ ເອົາມາໄວ້ບໍ່? ເອົາໄວ້ມາອຶດໄມ້ນີ້ລະລູກເອີຍ. ເອີຍ ຢູ່ເຮືອນຂ້ອຍອັນໃຫ້ ເອົາມາມຸງເຮືອນເຈົ້າ. ເອີ ເອົາມາມຸງຫຼືເອົາມາໄວ້ແມ່ເຖົ້າ? ຮະ? ເອົາມາມຸງຫຼືເອົາມາໄວ້? ໄວ້ອຶດໄມ້. ບໍ່ໄດ້ຖ້ວມດອກ ບ້ານເຈົ້ານີ້ມັນບໍ່ຖ້ວມ. ເອີ ບໍ່ໄດ້ຖ້ວມກະຢ່າແຫຼະລູກເອີຍ ຂ້ອຍຢ້ານແຫຼະ ໂອ້ຍ ທາງແຕ່ລົມແຮງນີ້ ໂອ້ຍ. ຈະໄປຢ້ານອີ່ຫຍັງ? ເຂົ້າມາ ເຂົ້າກິນຢູ່ພູນີ້ ເຂົ້າກະອຶດໃຫ້ຂ້ອຍນີ້ ບໍ່ໄດ້ເອົາໄປເອົາແລ້ວ. ຜົວຂ້ອຍກະຢູ່ພູ ບໍ່ໄດ້ອຶດເຂົ້າ ຂ້ອຍກະຢູ່ນີ້ ຢູ່ເຮືອນນີ້ອຶດ ບໍ່ໄດ້ໄປເອົານ້ຳຖ້ວມນີ້. ອຶດກະມັນບໍ່ຍາກດອກ ມັນຢູ່ບ້ານ ເຂົາຜູ້ຢູ່ປ່າພຸ້ນຍາກ. ຢູ່ປ່າກະໄດ້ ໄດ້ກະ ຂ້ອຍນີ້ກະບໍ່ໄດ້ໄປເອົາ. ຝົນຕົກແບບນີ້ ມັນຍາກ ຝົນຕົກນີ້. ເອີ ເຂົ້າແຮງຍາກລະ ເຂົ້າຢູ່ປ່າຢູ່ດົງ ເຈົ້າຢູ່ບ້ານນີ້ງ່າຍກວ່າ. ຫາເຂົ້າໂຫຼເຂົ້າກະປ໋ອງ ມັນກະຍັງງ່າຍກວ່າ ເຂົ້າຢູ່ປ່ານີ້ເຂົາຫາບໍ່ໄດ້ໃດ໋. ເອີ ຂ້ອຍໄດ້ໄປຫາກະໄດ້ ຢູ່ປ່າກະບໍ່ມີ ໄດ້ໄປຫາຢູ່ໃສແຫຼະ. ຢູ່ປ່ານີ້ມັນຫາບໍ່ໄດ້ ຫາຍັງບໍ່ໄດ້ເດ້ ເມືອເຮືອນກະເມືອບໍ່ໄດ້ແລ້ວ. ຂ້ອຍກະໄປຊ່ອງກະຍາກເດີນີ້. ໂອ້ຍ ຂ້ອຍເສຍດາຍລູກຂ້ອຍນີ້ລະ. ເສຍດາຍ ເສຍດາຍລູກເຈົ້າ. ເສຍດາຍແລ້ວກະໄປ ນ້ຳຊີກະບໍ່ໄດ້ຮອດນີ້. ບໍ່ແມ່ນເສຍດາຍ ຄວາມໝາຍຂອງ ອັນນັ້ນນະ ເສຍດາຍອຶດເຂົ້າກິນນະຢູ່ປ່າ ຂ້ອຍເສຍດາຍ ຄິດຮອດລູກ. ອີ່ຕົນລູກ ຄິດຮອດລູກ ບໍ່ແມ່ນເສຍດາຍ. ກີ້ຄິດຮອດລູກເອີຍ ລູກບໍ່ໄດ້ກິນເຂົ້າ ຝົນຕົກນີ້. ຍັງບໍ່ແລ້ວ ຊັກໄຫ້ລູກເອີຍ. ໄປໄດ້ເດືອນໜຶ່ງລະ. ເອີ ເດືອນໜຶ່ງນີ້ເອີຍ. ໂອ້ ເດືອນກະຢູ່ນີ້ເອີຍ. ເອົາ ຖ້າຂ້ອຍຢູ່ນີ້ກ່ອນ ດຽວຂ້ອຍໄປເບິ່ງນ້ຳກ່ອນ. ລົມ ລົມມັນ ລົມມັນແຮງລະລູກເອີຍ. ແຮງແລ້ວລົມ ເອີຍ ເລິກອີ່ຫຼີດະ ອັນນີ້ນະ. ດຽວຊິພາໃຫ້ພີ່ນ້ອງເບິ່ງ. ນີ້ເດ້ ອັນນີ້ນະນ້ຳເຊເດ້ພີ່ນ້ອງ ອັນນີ້ນ້ຳເຊແລ້ວນີ້ ທີ່ເຮົາເຫັນນີ້ນະ. ນ້ຳເຊ ມັນບໍ່ຖ້ວມດອກ ມັນຊິຖ້ວມຈັ່ງໃດ ມັນຢູ່ພູພີ່ນ້ອງເອີຍ ມັນບໍ່ເຄີຍຖ້ວມຢູ່ແຖວນີ້. ຄັນຊິຖ້ວມ ມັນຖ້ວມແຖວບ່ອນຕ່ຳ ຄັນຖ້ວມບ່ອນແມ່ເຖົ້າຢູ່ນີ້ນະ ເມືອງນີ້ບໍ່ມີບ່ອນຢູ່ເລີຍ. ຈຸດທີ່ເຮົາຢືນນີ້ພີ່ນ້ອງລຽບເບິ່ງ ມັນເກືອບຊິທຽບເທົ່າກັບພູເຂົາພຸ້ນໃດ໋ ເຄິ່ງໜຶ່ງຂອງພູເຂົາ. ຄັນຖ້ວມມານີ້ລະບໍ່ມີໃຜລອດເລີຍ ໃນບ້ານໃນເມືອງເຮົາ. ວ່າໜັກໜາສາຫັດອີ່ຫຼີເດ້ພີ່ນ້ອງເອີຍ. ສະພາບເນາະ ອາກົງອາກາດ ເວົ້າກັບແມ່ເຖົ້າລາວກໍບໍ່ຄ່ອຍເຂົ້າໃຈພາສາລາວ ແຕ່ເຮົາກໍພະຍາຍາມອະທິບາຍໃຫ້ລາວ ໂຕເຮົາເອງບໍ່ປານໃດດອກ ແຕ່ວ່າ FC ລະທີ່ເຂົ້າມາເບິ່ງແລ້ວຊິບໍ່ເຂົ້າໃຈ ຕ້ອງ ໂຕໃດເວົ້າບໍ່ຖືກກໍຕ້ອງໄດ້ແປອະທິບາຍໃຫ້ລາວ. ຟ້າລົມຝົນຕົກນະ ໂອ້ຍ ຢູ່ຈັ່ງໃດເນາະ ອັນນີ້ ອັນນີ້ເປັນອີ່ຫຍັງນີ້ແມ່ເຖົ້າ? ບໍ່ ອີ່ຫຍັງອັນນີ້ ກ້ອງຕາລາງນີ້ ເປັນຂຸມ ຂຸມອີ່ຫຍັງ ຂຸມອີ່ຫຍັງແມ່? ຂຸມອັນນີ້ໃດ ເລິກບໍ່? ພຽງແອວບໍ່? ພຽງບໍ່ແອວ? ຕື້ນໆເນາະ. ບໍ່ຕ້ອງຢ້ານດອກແມ່ເຖົ້າ ບ້ານເຈົ້ານີ້ມັນນ້ຳບໍ່ຖ້ວມ. ຄັນບ້ານເຈົ້ານ້ຳຖ້ວມນີ້ ເມືອງເຊໂປນ ເມືອງພີນ ບໍ່ມີໃຜຢູ່ ບໍ່ມີໃຜລອດຈັກຄົນ. ຖ້ວມໝົດ ມັນສູງອັນນີ້ນະ ຢູ່ບົນເຂົາແຫຼະບ້ານ. ຄັນມັນຖ້ວມພູມັນກໍບໍ່ແມ່ນແນວແລ້ວ. ຍາກແທ້ເດເນາະ. ຈັກມື້ບໍ່? ຈັກແຫຼະ ວັນທີ 15 ພຸ້ນບໍ່ເສົາ? ຍັງສອງມື້ ບໍ່ເປັນຫຍັງດອກ. ແຕ່ວ່າເຂົ້າມາບໍ່ໄດ້ເດ້ນະລູກເຈົ້າເນາະ. ມາບໍ່ໄດ້ເລີຍ ນ້ຳຖ້ວມ ຄ່ານ້ຳ ນ້ຳຖ້ວມໜ້ອຍ ຫ້ວຍໜ້ອຍ ກໍໄປບໍ່ໄດ້ ມາບໍ່ໄດ້ເນາະ. ມາບໍ່ໄດ້ ຈົນນ້ຳລົງພຸ້ນແຫຼະເນາະ. ຈັກມື້ໃດນ້ຳຊິລົງ? ມີເຮືອຢູ່ບໍ່? ໃນເຮືອ. ຄັນຊິຂ້າມກໍມີແຕ່ຂ້າມທາງເຮືອເນາະ. ນ້ຳຖ້ວມກໍມາບໍ່ໄດ້ເລີຍ ຫ້ວຍໜ້ອຍກໍ ມັນແຫ້ງ ແຫ້ງ ມັນບໍ່ຄືນ້ຳເຊເນາະ. ນ້ຳເຊໄຄແນ່. ນ້ຳຖ້ວມກໍໄປຢູ່ນ້ຳເຊນັ້ນແຫຼະ ຫ້ວຍໜ້ອຍທີ່ເຕັມໂຂງເດ້. ອໍ ໂດຍໆ ມາບໍ່ໄດ້ເລີຍ. ໂອ້ຍ ໜຶ້ງເຂົ້າບໍ່ນະ? ໜຶ້ງເຂົ້າໜຶ້ງນ້ຳ. ກິນເຂົ້າກັບຫຍັງແມ່ເຖົ້າ? ບໍ່ໄດ້ກິນເຂົ້າ ກິນກັບ ມີແຕ່ອັນເຂົ້າກິນ ບໍ່ໄດ້ໄປຫາໜໍ່ໄມ້. ບໍ່ໄດ້ໄປຫາເກັບຈິລໍເກັບຫຍັງບໍ່? ຫາແມງຈິລໍອີ່ຫຍັງບໍ່? ໄດ້ບໍ່? ນີ້ໄປຫາໜໍ່ໄມ້ຕໍ່ໃສ່ຕໍ່. ໂອ້ ເຈັບບໍ່? ໂອ້ຍ ບໍ່ໄດ້ນອນເລີຍມື້ນີ້ ໄປຫາຕອນແລງນີ້ ເອົາ ເຈັບນີ້. ໄປຫາໜໍ່ໄມ້ເນາະ. ໄປຫາໜໍ່ໄມ້ຕໍ່ໃສ່ຕໍ່ນີ້ ໜາວໆນີ້ ເນາະ. ວັນນີ້ໄປຫາໜໍ່ໄມ້ ໜໍ່ໄມ້ໄຜ່ນີ້ ຕໍ່ໃສ່ຕໍ່ນີ້. ຈຳວ່າຢູ່ຜູ້ດຽວລະເຈົ້າເນາະແມ່ເຖົ້າ? ຢູ່ຜູ້ດຽວ ຂ້ອຍໄປລະມານີ້ ບໍ່ໄດ້. ຈະມາດົນລະ? ມາຈັກມື້ລະເຈົ້າມາ? ເພິ່ນແຕ່ເຊົ້າທີ່ຕອນແລງມາ ຂ້ອຍໄປລະມານີ້. ມານີ້ຝົນຕົກ ບໍ່ໄດ້ໄປ. ນ້ຳຖ້ວມນີ້ ໄປບໍ່ໄດ້ ຢູ່ເຮືອນນີ້ ສາມມື້ນີ້ຂ້ອຍຢູ່ ແຕ່ຝົນຕົກແນ່ຢູ່ເຮືອນນີ້. ອໍ ໂດຍໆ. ອັນຕອນແລງນີ້ໄປຄູ່ມື້ຄູ່ມື້ໄດ້ລູກເອີຍ. ໄປເຮັດໄຮ່ເນາະ. ໄປສ້າງໄຮ່ກັບລູກກັບຜົວ ໄປຢູ່ພູຫັ້ນແຫຼະ. ໄດ້ຢູ່ໄດ້ ເຮົາໄປເຝົ້ານີ້ນະ. ບໍ່ເປັນຫຍັງ ຍັງສອງມື້ແລ້ວ ຍັງສອງມື້ ແລ້ວແລ້ວປານນີ້ເນາະ. ກໍຊ່ວຍຝົນຕົກນີ້ແລ້ວສອງມື້ ບັດນີ້ບໍ່ແລ້ວ ໄອ້ຝົນຕົກນີ້ມັນຫຼາຍ. ໂດຍໆ. ບໍ່ໄດ້ແລ້ວ ໄອ້ຝົນຕົກນີ້ຢູ່ ກະແລ້ວຝົນຕົກນີ້ຈັ່ງເຮັດ ເຮັດຕໍ່. ຈັ່ງຊັ້ນນະແມ່ໃຫຍ່ເນາະ. ຂ້ອຍໄປຢູ່ເຮືອນ ໄປຊ່ອຍລູກ ໄປຊ່ອຍລູກໄປ ໄປຊ່ອຍຜູ້ ໄປຢູ່ເຮືອນຊິກິນຢູ່ຫຍັງ ກິນຫຍັງລູກເອີຍ ຍັງເຮັດເຮັດ. ຈ້າ ຈ້າ. ເອົາ ຊິເອົາຂອງກິນໃຫ້ກ່ອນ. ເບິ່ງຝົນຕົກກໍເບິ່ງຄືຊິດົນຢູ່ດອກ ຂ້ອຍເບິ່ງ ກວ່າຊິເຊົານີ້ກໍໄດ້ຊິດົນຢູ່ເນາະ ຝົນຕົກນີ້. ໂອ້ຍ ອາກາດນີ້ພີ່ນ້ອງເອີຍ ຊິຢູ່ຈັ່ງໃດລະ ຄືກັ້ງກະຈ້ອງຕະຫຼອດເລີຍ. ຂຶ້ນມານີ້ກໍຍາກ ຂີ້ຕົມ ລົດມັນຂຶ້ນບໍ່ຢາກໄດ້ ມັນຢາກຄາ ຄາລົດ ມັນຢາກຄາແມ່ເຖົ້າ ບໍ່ໄດ້. ສອງມື້ ສອງມື້ເນາະ ສອງມື້. ແມ່ເຖົ້າ ພາກັນໄປໄຮ່ນະ ລູກໃພ້ເຈົ້າສອງຄົນໄປໝົດເລີຍບໍ່? ໄປໝົດເລີຍ. ອັນລູກນ້ອຍລະໄປ ນອນຢູ່ພູເດ້ລູກເອີຍ. ຜູ້ນີ້ລູກຜູ້ນ້ອຍກໍເອົາໄປນຳບໍ່? ເອີ. ໂອ້ຍ ລູກ ຈັ່ງແມ່ນ ລູກໃພ້ຂ້ອຍກໍລູກນ້ອຍກໍໄປນຳ ນອນຢູ່ພູແລ້ວ. ເຕັມທີ່ແລ້ວເນາະ. ເອີ. ແບບນີ້ ຜົວຂ້ອຍກະອຸ້ມຫຼານ ຂ້ອຍກະຊັກໄຫ້. ເອີ ແນວນັ້ນບໍ່? ອຸ້ມຫຼານອາເທີ ອຸ້ມຫຼານລູກນ້ອຍ ຜົວຂ້ອຍ ຊ່ວຍຂ້ອຍ ຂ້ອຍ ໂດຍ ຊິຊັກໄຫ້ ໄປລະມາເດ້ລູກເອີຍ. ຂ້ອຍບໍ່ໄດ້ຕົວະເດ້ ຂ້ອຍເວົ້າຈະແຈ້ງນະ. ເອີ ຂ້ອຍບໍ່ໄດ້ວ່າຕົວະບໍ່ຕົວະ. ແມ່ເຖົ້າ ລະເບີດຫຼາຍບໍ່ແຖວໄຮ່ນະ? ບໍ່ເຫັນນະ. ບໍ່ຫຼາຍເນາະ. ເອີ ບໍ່ເຫັນແລ້ວລູກເອີຍ. ບໍ່ຫຼາຍເທົ່າທາງແຖວນີ້ບໍ່ ຫຼາຍກວ່າ? ທີ່ຂ້ອຍບໍ່ເຫັນແລ້ວ. ແຖວເຮົາຢູ່ນີ້ຫຼາຍແມ່ນບໍ່? ກະຫຼາຍກະບໍ່ຫຼາຍ ຂ້ອຍບໍ່ເຫັນ ບໍ່ໄດ້ຕົວະບໍ່ ບໍ່ເຫັນ ບໍ່ລະເບີດ. ບໍ່ເຫັນເລີຍ ບໍ່ໄດ້ບອກບໍ່. ອັນນີ້ນະເຮັດບ່ອນດັງໄຟບໍ່ແມ່ເຖົ້າ? ບໍ່ໃຊ່. ເອີ ບ່ອນດັງໄຟເນາະ. ເອີ. ລາວບໍ່ຢາກດັງໄຟຢູ່ ໂດຍ ແຕ່ເຮືອນມັນເປື້ອນ ດັງຢູ່ເຮືອນເນາະ. ເອີ. ຢ້ານໄຟໄໝ້ເຮືອນ ລາວເຮັດແບບນີ້ຖືກກວ່ານະ ລາວເຮັດ. ເອີ. ຕົ້ມເຂົ້າຢູ່ນີ້. ປີ້ເອົາເຄື່ອງເອົາຂອງມາໃຫ້ລາວ ເພາະວ່າລາວໄດ້ຢູ່ໄດ້ກິນ ພີ່ນ້ອງເອີຍ. ຍາກ ຝົນຕົກແດ່ ຊິຂົນເອົາເຄື່ອງໃນລົດກໍຍາກ ຝົນມັນຕົກ ມັນອັນ ດຽວຂ້ອຍຊິກັບເດີແມ່ເຖົ້າເດີ. ເອົາແມ່ເຖົ້າ ຂົນເຄື່ອງຂົນຂອງກໍຍາກ. ໃຊ່ ເຂົ້າໃຈ. ເອີ. ທຸກຢ່າງໝົດ. ໃຊ່ ເຂົ້າໃຈ. ໄວ້ຢູ່ໄວ້ກິນ. ເອົາແມ່ເຖົ້າ ດຽວຂ້ອຍເມືອກ່ອນ. ເອົາ ຢູ່ດີມີແຮງເດີ. ຢູ່ດີມີແຮງ ຂອບໃຈລູກເອີຍ. ເຈົ້າ ເຈົ້າ ອ້າວ ສະບາຍດີແມ່ ສະບາຍດີ. ບໍ່ ເຂົ້າລູກບໍ່ໄດ້. ບໍ່ພໍ ພີ່ນ້ອງ ບໍ່ພໍ ເພິ່ນຊ້ຳ ໄປຢູ່ໄຮ່ໄດ້ເດືອນໜຶ່ງແລ້ວ ໄດ້ເດືອນໜຶ່ງລະ ເພິ່ນກັບຂອງນ້ອງອິດນະ ກະບໍ່ເປັນຫຍັງພີ່ນ້ອງເອີຍ. ດຽວມື້ໜ້ານີ້ຊິມາຫາເພິ່ນ ເອົາແພບັດມາໃຫ້ ແຕ່ວ່າແມ່ເຖົ້າອັນນີ້ນະ ເພິ່ນມຸງເຮືອນດ້ວຍສັງກະສີໃໝ່ແລ້ວ ກໍເລີຍ ເອົາ ບໍ່ເປັນຫຍັງວ່າ. ໂອ້ ຄລິບກໍຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ ລຳບາກແຮງ ຝົນຕົກ ປຽກ ຍັງ ດຽວຊິໄດ້ເດີນທາງກັບກ່ອນ ດຽວໄປອັບເດດອັນເລື່ອງນ້ຳຖ້ວມເມືອງເຊໂປນກ່ອນພີ່ນ້ອງເນາະ. ສະບາຍດີ.